ເອົາ ສະບາຍດີພີ່ນ້ອງປ້ອງປາຍເບິດສຸຜູ້ສຸຄົນ. ມື້ນີ້ກະພໍ່ບ້ານກະຫຼົງທາງຄືເກົ່າແຫຼະ. ມື້ນີ້ກະພາລູກຄ້າມາກິນເຂົ້າຢູ່ຮ້ານອາຫານໄທ ອາຫານໄທ ແລະ ອາຫານຫວຽດເນາະ. ຮ້ານອາຫານຢູ່ຫວຽດນາມ ແຕ່ວ່າມີເມນູໄທ ມີເມນູຫວຽດ. ຍ່າງເລາະເກັບພາບບັນຍາກາດງາມໆ ຍາມກາງຄືນມາໃຫ້ພີ່ນ້ອງເບິ່ງເນາະ. ພີ່ໃຫ້ນ້ອງ ຝາກພີ່ຕ້ອນນ້ອງໄປຊັ້ນລະ. ຈັກໜ້ອຍກໍວຸ່ນກໍວາຍແຫຼະ ຕອນນີ້ຍັງບໍ່ທັນຫຼາຍເທື່ອ ຄົນບໍ່ທັນຫຼາຍເທື່ອພີ່ນ້ອງ. ຈັກໜ້ອຍນີ້ຄົນເຕັມໝົດ. ອຳອົວມື້ນີ້ຄົນຫຼາຍຮະ. ແຕ່ວ່າຊ່ວງນີ້ບໍ່ແມ່ນລະດູທ່ອງທ່ຽວ ແຕ່ບໍ່ປານໃດເນາະ ບໍ່ຄຶກຄື້ນຄືແຕ່ກີ້. ແຕ່ກີ້ເດ້ ອຳອົວນີ້ນະ ຈັກມັນບີບ ຄັນບໍ່ບີບແກບໍ່ແມ່ນຫວຽດນາມແລ້ວພີ່ນ້ອງ. ອັນນີ້ຈະເປັນອັນຝຣັ່ງເສບດົນຕີເດ້. ຍ່າງເລາະຫຼິ້ນຜູ້ດຽວ. ເຂດນີ້ແມ່ນເຂດເຂົາພົ່ນໄຟ ຈັ່ງໃດເຂົາກໍມາໂຊອົມຟືນອົມໄຟ ໄຕ້ໄຟ ແລ້ວກໍອົມໂພນອົມພູຢູ່ຫັ້ນແຫຼະ. ແຕ່ວ່າຕອນນີ້ບໍ່ທັນມາຮອດເທື່ອ ເຂົາບໍ່ທັນເຮັດເທື່ອ ຈັກໜ້ອຍພຸ້ນລະ.